ຖືວ່າໃນເກມນີ້ເຮົາປະໝາດບໍ່ໄດ້ ເຮົາປະໝາດບໍ່ໄດ້ເນາະ ເພາະວ່າເຂົາເຈົ້າສຶກສາທີມເຮົາມາດີເນາະ. ສຳລັບທີມຮາງໂຈນີ້ ເປັນທີມທີ່ວ່າເປັນທີມເຕັງໜຶ່ງໃນລາຍການນີ້ເນາະ. ແຕ່ເຊື່ອແນ່ວ່ານ້ອງໆ WAG ໃນລຸ້ນອາຍຸບໍ່ເກີນ 11 ປີນີ້ ຈະສູ້ເພື່ອຍາດໄຊຊະນະມາໃຫ້ໄດ້ເນາະ. ແມັດທີສາມ ແມັດທີສາມ ກະນອນນີ້ເປັນແມັດທີສາມເນາະ ເຊິ່ງພົບກັບຮາງໂຈນັ້ນເອງ. ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມທຸກທ່ານ ແຟນບານທຸກຄົນເນາະ 285 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ທີ່ຈະລົງແຂ່ງຂັນພົບກັບຮາງໂຈນັ້ນເອງ. ກຳມະການເປົ່າຫວີດ ບານເປັນຂອງຮາງໂຈ ເປັນຝ່າຍເຄຍກ່ອນ. ຮາງໂຈປ່ຽນໄປທີ່ແບັກຊ້າຍ ໃຫ້ມາທີ່ເບີ 7 ກອງກາງເນາະ. ບານທີ່ເອກ ຕັດໄດ້ລູກນີ້ ແທງໄປທີ່ຄິວ ຍັງບໍ່ທັນເນາະ. ຂໍໂທດນະເຈົ້າ ເມື່ອກີ້ນີ້ຍ້າຍສະຖານທີ່ ບານໄປທີ່ຖືກຕາເວັນສະກັດອອກມາເນາະ. ບານປ້ຳກັນລູກນີ້ ບານຢູ່ທີ່ເບີ 27 ປີກຊ້າຍ ຜ່ານເຂົ້າມາລູກນີ້ ກຳມະການຍົກທຸງເປັນບານອອກຫຼັງໄປແລ້ວເນາະ. ໂອ້ ຖືວ່າເຮົາສາມາດເຫັນໄດ້ເລີຍເນາະວ່າທີມນີ້ແຂງແກ່ນເນາະ. ຖືວ່າໃນແມັດນີ້ເປັນແມັດທີ່ສູສີເນາະ. ບານຢູ່ທີ່ຄິວ ແຟງຍັງຈັບບານໄດ້ ໃຫ້ໄປທີ່ຕາເວັນ ຕາເວັນໃຫ້ໄປທີ່ຄິວ ຄືນມາທີ່ຕາເວັນອີກເທື່ອໜຶ່ງ ໄປທີ່ເອກ ເອກມາທີ່ເສືອນ້ອຍ ຍ້ອນຄືນໄປທີ່ເອກອີກເທື່ອໜຶ່ງ. ຖືວ່າຄວາມສາມາດທັງສອງທີມນີ້ແມ່ນ ສູສີ ສູສີກັນເນາະ ເພາະວ່າເຂົາກໍມີໂຕເກັ່ງຄືກັນເນາະ. ບານຢູ່ທີ່ເສືອນ້ອຍລູກນີ້ ຖືກສະກັດອອກດ້ານຂ້າງ ເປັນບານໂຍນຂອງ WAG. ບານ WAG ຈະທຸ່ມໄກໂດຍຄິວ ທຸ່ມເຂົ້າໄປລູກນີ້ ຖືກມຸງອອກຂ້າງອີກເທື່ອໜຶ່ງເນາະ ເປັນບານໂຍນອີກເທື່ອໜຶ່ງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 410 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ລຸ້ນອາຍຸບໍ່ເກີນ 11 ປີນັ້ນເອງ. ຄິວໂຍນເຂົ້າມານີ້ ຖືກມຸງອອກຫຼັງເນາະ ຖືວ່າບານເປັນລູກເຕະມຸມ. ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳຮາງໂຈໄປໄດ້ບໍ່? ຄົນທີ່ເປີດຟຣີຄິກລູກນີ້ ເປີດເຕະມຸມເນາະ ແມ່ນນ້ອງອະນຸສັກເປີດມາລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູ. ໂອ້ ໄປຕຳກັນເນາະ ຖືວ່າເປັນບານຟາວ ກຳມະການເປົ່າໃຫ້ເປັນບານຟາວນະເຈົ້າ. ບໍ່ເປັນຫຍັງເນາະ ຖືວ່າລຸກຂຶ້ນມາຫຼິ້ນໄດ້ຕໍ່. ບານຮາງໂຈຫຼິ້ນສັ້ນ ໃຫ້ເປີດບານໄປທີ່ເບີ 3. ບານແຟງຕັດບານໄດ້ລູກນີ້ ໂອ້ ຖືວ່າຖືກຄູ່ຕໍ່ສູ້ຕັດໄປໄດ້ເຊັ່ນດຽວກັນເນາະ. ບານຍ້ອນຄືນໄປທີ່ກັບຕັນທີມ ໃຫ້ມາທີ່ເບີ 3 ຍ້ອນໄປທີ່ເບີ 7 ເບີ 7 ໂຍກຂ້າມຂຶ້ນມາລູກນີ້ ເສື້ອນ້ອຍຍັງໄດ້ຢູ່ເນາະ ເບີ 11 ເບີ 17 ບານຄືນມາທີ່ເບີ 3 ຄອດເຂົ້າໄປລູກນີ້ ຖືກສະກັດອອກຂ້າງ ບານຍິງລູກນີ້ ເຂົ້າມືຜູ້ຮັກສາປະຕູເປ້ ເປ້ຈັບໄດ້ລູກນີ້ ຍາວບໍ່? ຍັງບໍ່ຍາວເນາະ ລິນຊັນໃຫ້ໄປທີ່ຕາວັນ ຕາວັນໃຫ້ມາທີ່ເສື້ອນ້ອຍ ບານຢູ່ທີ່ເອກ ຕາວັນໂຍກມາລູກນີ້ ເສື້ອນ້ອຍຍັງບໍ່ທັນເນາະ ບານຢູ່ທີ່ແຟງໃຫ້ໄປທີ່ຄິວ ຄິວໃຫ້ໄປທີ່ຄິວ 5 ຂຶ້ນມາທີ່ຄິວ 5 ອີກເທື່ອໜຶ່ງ ບານທີ່ອະນຸສັກ ດີດມາໃຫ້ແຟງລູກນີ້ ແຟງໃຫ້ໄປທີ່ອະນຸສັກ ໂອ້ ຖືວ່າແອວຫັກແລ້ວເນາະ ອະນຸສັກລູກນີ້ລັອກສວຍງາມ ໂອ້ ແຕ່ວ່າສີ່ຄົນເນາະຫຸ້ມ ແຟງຍາດໄດ້ຍິງໄປລູກນີ້ ໂອ້ ຖືວ່າຜູ້ຮັກສາປະຕູຍັງໜຽວເນາະ ສາມາດເຊບໄດ້. ຖືວ່າທີມນີ້ແຂງພໍສົມຄວນເນາະ ຫາງໂຈ. ມາລຸ້ນກັນວ່າ WSG ຈະສາມາດຍິງຂຶ້ນນຳໄດ້ບໍ່ ໂດຍອະນຸສັກເປັນຄົນເປີດມຸມລູກນີ້. ອະນຸສັກເປີດເຂົ້າໄປລູກນີ້ ໂອ້ ເປັນປະຕູໄປແລ້ວ ໂດຍໝາຍເລກ 12 ກໍຄືຄິວນັ້ນເອງເນາະ. ຖືວ່າ WSG ຂຶ້ນນຳຫາງໂຈໄປແລ້ວຢູ່ທີ່ 1 ປະຕູຕໍ່ 0. ຄົນທີ່ເປີດມຸມເຂົ້າມາກໍຄືເບວເກດເນາະ. ຖືວ່າອຸ່ນໃຈໄປແລ້ວເນາະ. ມາຢູ່ທີ່ຫາງໂຈ. ໂຍກຂ້າມຫົວໄປລູກນີ້ ໂອ້ ຍິງເລີຍ ຖືວ່າອອກຫຼັງໄປເນາະ. ບານເປັນລູກຕັ້ງເຕະຂອງ WSG ຖືວ່າອຸ່ນໃຈແລ້ວເນາະ ເພາະວ່າເຮົາມີລູກນຳໄປແລ້ວຢູ່ທີ່ 1 ປະຕູ. ບານຢູ່ທີ່ເປ້ອີກເທື່ອໜຶ່ງ ໃຫ້ໄປທີ່ຕາວັນ ຕາວັນໃຫ້ມາທີ່ແຟງ ໄຫຼມາທີ່ເອກ ເອກແທງໃຫ້ໄປທີ່ຄິວ ຄິວຍັງເກັບບໍ່ໄດ້ ໃຫ້ໄປທີ່ແຟງ ແຟງດີດລູກນີ້ ໂອ້ ຖືວ່າແຮງເກີນໄປເນາະ. ຖືວ່າປະສານງານກັນດີເນາະ ແຕ່ວ່ານ້ຳໜັກບານບໍ່ພໍດີເນາະ ຖືວ່າແຮງເກີນໄປ. ບານຫາງໂຈ ລິນຊັນອອກໄປທີ່ແບັກຊ້າຍ ໃຫ້ມາທີ່ກອງກາງ. ມາຢູ່ທີ່ເບີ 3 ແຟງຕັດໄດ້ລູກນີ້ ແຟງໄຫຼ ໂອ້ ຍັງບໍ່ໄດ້ເນາະ. ໂອ້ ກຳມະການວ່າເປັນບານສະແລັບເຕະ ບານເຕະມຸມເນາະ. ມາເບິ່ງອີກ ມາລຸ້ນກັນອີກວ່າ WSG ຈະສາມາດຍິງຂຶ້ນນຳອີກໄດ້ບໍ່ ໂດຍອະນຸສັກ ວິລະກຸນເນາະ ເປັນຄົນທີ່ຈະເປີດມຸມເຂົ້າໄປລູກນີ້. ອະນຸສັກຍົກມືໃຫ້ສັນຍານ ເປີດເຂົ້າໄປລູກນີ້ ໂອ້ ຖືວ່າອອກຫຼັງໄປເນາະ. ກາຍເປັນລູກຕັ້ງເຕະຂອງຫາງໂຈ. ບານຍາວຂຶ້ນໄປ ຕາວັນເຄຍ ຕາວັນເຄຍອີກເທື່ອໜຶ່ງ. ບານຫາງໂຈເກັບບານໄດ້ ໄຫຼໄປທີ່ແບັກຊ້າຍ ອອກມາທີ່ແບັກຂວາເບີ 3 ຍົກຂຶ້ນມານີ້ ເສືອນ້ອຍມົງອອກຂ້າງໄປເນາະ ເປັນບານໂຍນຂອງຮາງໂຈ. ບານຮາງໂຈໄດ້ໂຍນລູກນີ້ ໃຫ້ມາທີ່ເບີ 7 ຂຶ້ນມາທີ່ເບີ 3 ຕັ້ງໃໝ່ໄປທີ່ນັກຮັບ. ຈັບບານພາດເນາະ ຖືວ່າບານເປັນລູກໂຍນຂອງ WAG. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 686 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊຂ້າພະເຈົ້າ ເພື່ອເປັນກຳລັງໃຈໃຫ້ລູກຫຼານຊາວລາວຂອງເຮົາ ກໍຄືຕົວແທນຈາກປະເທດລາວ WAG ນາຄາ ລຸ້ນອາຍຸບໍ່ເກີນ 11 ປີ. ບານມາຢູ່ທີ່ຄິວ ຄິວແນມເບິ່ງໝູ່ ໃຫ້ໄປທີ່ອະນຸສັກ ອະນຸສັກຫຼອກສອງຄົນລູກນີ້ ໃຫ້ມາທີ່ແຟງ ແຟງເບີນໄປທີ່ຄິວ ຂຶ້ນມາທີ່ອະນຸສັກອີກເທື່ອໜຶ່ງ ໂອ້ ດຶງສວຍເນາະ ອະນຸສັກໄຫຼມາ ຂຶ້ນຫຼັງໄປທີ່ຕາວັນ ແຟງອອກມາທີ່ເອກ ຖືວ່າເນັ້ນຄອງບານເນາະ ທັງສອງທີມນີ້ຖືວ່າຄວາມສາມາດເທົ່າໆກັນເນາະ ແຕ່ວ່າການຈົບສະກໍ ໃຜຈະແມ່ນກວ່າກັນເທົ່ານັ້ນ. ເຂົາເຈົ້າບໍ່ໄລ່ເນາະ ເຮົາກໍເນັ້ນຄອງບານຢູ່. ບານຕາວັນໂຍນມາທີ່ເສືອນ້ອຍລູກນີ້ ເປັນບານຕຳຄູ່ຕໍ່ສູ້ອອກ ກຳມະການວ່າເປັນບານອອກຂ້າງໄປເນາະ ເປັນບານລູກໂຍນຂອງ WAG ໂດຍຄິວອີກເທື່ອໜຶ່ງ. ນ້ອງໆ U9 ເຮົາເຊຍອ້າຍຢູ່ຂ້າງໆນະ. ບານຄິວໂຍນເຂົ້າໄປລູກນີ້ ໄຫຼມາທີ່ແຟງ ຍິງໄປລູກນີ້ ໂອ້ ເປັນປະຕູໄປອີກແລ້ວ. ຖືວ່າ WAG ຂຶ້ນນຳຮາງໂຈໄປຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 8 ແຟງເນາະ ຍິງຈາກແຖວສອງນັ້ນເອງເນາະ ຖືວ່າສຸດຍອດເນາະ. ຖືວ່າ WAG ເຮົາກໍມີລຸ້ນຈິ້ວເນາະ U9 ບໍ່ຍອມກັບເນາະ ໄປພັກຜ່ອນ ແຕ່ວ່າມາຖ້າເຊຍລຸ້ນອ້າຍນັ້ນເອງເນາະ. ຕອນນີ້ແມ່ນ WAG ຂຶ້ນນຳຮາງໂຈໄປແລ້ວຢູ່ທີ່ 2 ປະຕູຕໍ່ 0. ບານຢູ່ທີ່ຄູ່ຕໍ່ສູ້ເນາະ ຢູ່ທີ່ຮາງໂຈຢູ່. ແທງຕັນເຂົ້າມາລູກນີ້ ຄິວຫຼຸດດຽວໄປລູກນີ້ ໂອ້ ໜ້າເສຍດາຍເນາະເຈົ້າ ຄິວຍິງໄປແຕ່ວ່າບໍ່ເຂົ້າເນາະ. ໂອ້ ສຽດເສົາໄປໜ້ອຍດຽວເນາະ ຖືວ່າການໂຕ້ກັບລູກນີ້ອັນຕະລາຍເນາະ ແຕ່ວ່າບໍ່ໄດ້ປະຕູ ແຕ່ກໍບໍ່ເປັນຫຍັງເນາະ ເຮົາຍັງມີໂອກາດຢູ່. ບານຮາງໂຈຫຼິ້ນອອກໄປທີ່ແບັກຊ້າຍ ໃຫ້ມາທີ່ເບີ 7 ກອງກາງ ຕັ້ງກັບໄປທີ່ກັບຕັນເບີ 8 ເນາະ. ສະບາຍດີອີກເທື່ອໜຶ່ງເນາະທ່ານຜູ້ຊົມ 760 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍ WAG ລຸ້ນອາຍຸບໍ່ເກີນ 11 ປີ ທີ່ມາຖືກເຊີນມາແຂ່ງຂັນ ຖືກເຊີນມາປ້ອງກັນແຊ້ມເນາະ. ຖືວ່າຮາງໂຈເນັ້ນຄອງບານເນາະ. ໂອ້ ຖືວ່າແຫວກໄປສາມເລີຍເນາະ. ບານມາຢູ່ທີ່ເບີ 8. ບານຢູ່ທີ່ເບີ 17 ທ່ານບອກ ກຳມະການວ່າເປັນບານອອກຫຼັງໄປແລ້ວ ຖືວ່າ WJ ໄດ້ລູກຕັ້ງເຕະຂຶ້ນ. ບານຢູ່ທີ່ເປ້ ໃຫ້ມາທີ່ເອກ. ໃຫ້ໄປທີ່ຄິວ 5 ຕາວັນໃຫ້ໄປທີ່ຄິວ ຄືນມາທີ່ເປ້ ເປ້ໃຫ້ມາທີ່ເອກ ທີ່ເສືອນ້ອຍ ເສືອນ້ອຍດີດລູກນີ້ສວຍງາມເນາະ ຄິວຍັງທັນບໍ່? ໂອ້ ຖືວ່າບໍ່ທັນເນາະ ຖືກສະໄລ ຖືກກອງຫຼັງຂອງຮາງໂຈສະໄລອອກຂ້າງໄປກ່ອນ. ຄິວຍັງໄດ້ຢູ່ເນາະ ຖືວ່າບໍ່ໄດ້ຮັບອາການບາດເຈັບ. ໂອ້ ມີນັກເຕະເນາະ ທີ່ວ່າເຂົ້າມານັ່ງຢູ່ຫຼັງໂກນເນາະ. ບານລູກນີ້ເປັນບານທຸ່ມໄກອີກເທື່ອໜຶ່ງ ໂດຍຄິວ ໂຍນໄປລູກນີ້ ບານທີ່ແຟງຍິງໄປ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ຮາງໂຈຫຼິ້ນໄວເນາະ ອອກໄປທີ່ປີກຊ້າຍ ຖືກອະນຸສັກເຕະອອກ ສະກັດອອກຂ້າງກ່ອນ. ບານຢູ່ທີ່ຮາງໂຈເບີ 3. ເບີ 5 ໄປທີ່ເບີ 27 ເບີ 19 1-1 ກັບຕາວັນລູກນີ້ ຄິວຍັງຊ້ອນໄດ້ຢູ່. ຄິວຍົກໃຫ້ມາທີ່ອະນຸສັກ ອະນຸສັກໃຫ້ມາທີ່ແຟງ ແຟງໄຫຼໄປທີ່ຄິວ ຄິວຍາວຄືນມາໃຫ້ທີ່ເສືອນ້ອຍລູກນີ້ ເສືອນ້ອຍທັນບໍ່? ໂອ້ ຖືວ່າບານມັນຍັງບໍ່ໄດ້ເນາະ ຖືວ່າແຮງເກີນໄປ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 822 ຄົນ ຂໍຜູ້ໃດທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ. ບານໃນລູກໂຍນ ຮາງໂຈຫຼິ້ນສັ້ນ ເສືອລະວັງຫຼັງເສືອ. ບານຢູ່ທີ່ຮາງໂຈເນາະ ຢູ່ທີ່ເບີ 3. ຖືວ່າບານຖືກເສືອນ້ອຍສະກັດອອກດ້ານຂ້າງເນາະ ເປັນບານໂຍນຂອງຮາງໂຈ. ໂຈໂຍນກັບໄປທີ່ເບີ 5. ບານຢູ່ທີ່ເບີ 8 ເບີ 8 ລັອກມາລູກນີ້ ຖືກເສືອນ້ອຍຈັບໄດ້ ເສືອນ້ອຍໃຫ້ມາທີ່ຄິວ ຄິວໃຫ້ໄປທີ່ແຟງ ເບີນມາໃຫ້ທີ່ເສືອນ້ອຍ ລູກນີ້ທັນບໍ່? ຍັງບໍ່ທັນເນາະ. ບານຢູ່ທີ່ຄິວ ຄິວຂຶ້ນໄປທີ່ເອກ ເອກຕັ້ງໄປທີ່ຕາວັນ ຕາວັນໄລ່ໄປທີ່ອະນຸສັກ ອະນຸສັກຈິ້ມຂຶ້ນມາເນາະ ບານຢູ່ທີ່ໝາຍເລກ 27. ຂ້າງໄປເນາະ ແບັດເຫຼືອ 20. ເປີດໂໝດບໍ່? ບານຢູ່ທີ່ຮາງໂຈ ຢູ່ທີ່ເບີ 8 ກັບຕັນທີມ ໄລ່ໄປທີ່ເບີ 5. ຖືວ່າແທງລູກນີ້ເລິກເກີນໄປເນາະ ບານເຂົ້າຕີນຜູ້ຮັກສາປະຕູເປ້ ເປ້ຈັບເອົາໃຫ້ມາທີ່ເອກ ເອກແທງລູກນີ້ ເສືອນ້ອຍທັນບໍ່? ໂອ້ ຖືວ່າແຮງເກີນໄປເນາະ ເສືອນ້ອຍຍັງແລ່ນບໍ່ທັນເນາະ. ຮາງໂຈຫຼິ້ນສັ້ນ ກຳມະການວ່າເປັນບານຟາວ. ລິນຊັນເນາະ. ຍິງໄປລູກນີ້ ສະແລັບ ໂອ້ ຖືວ່າເປ້ຍັງຊ່ອຍໄດ້ເນາະ. ເປ້ຍັງຊ່ອຍເຊບອອກຫຼັງໄປ ບານເປັນລູກເຕະມຸມຂອງຮາງໂຈ. ຮາງໂຈໂຍນເຂົ້າໄປລູກນີ້. ໂອ້ ກຳມະການເປົ່າວ່າເປັນບານຟາວເນາະ ເພາະວ່າຄູ່ຕໍ່ສູ້ຮາງໂຈມາຢູ່ເນາະ. ບານເປ້ຍາວມາທີ່ອະນຸສັກ ອະນຸສັກດວນ 1-1 ໂອ້ ສວຍງາມເນາະລູກນີ້. ໂອ້ ຄວາມສາມາດຖືວ່າສຸດຍອດເນາະ ນ້ອງອະນຸສັກ ດຶງລອດຫວ່າງຂາລູກນີ້ ແຕ່ວ່າຈະໄປຕໍ່ ຖືກຄູ່ຕໍ່ສູ້ດຶງເອົາເນາະ. ເປັນລູກຟຣີຄິກຂອງ WSG ເນາະ. ມາເບິ່ງກັນວ່າ WSG ຈະສາມາດຍິງຂຶ້ນນຳອີກໄດ້ບໍ່ ໂດຍໝາຍເລກ 10 ເປັນຄົນເປີດເນາະ ອະນຸສັກ ຫຼືວ່າສາຍາເມສຊີລາວນັ້ນເອງເນາະ. ອະນຸສັກໂຍນເຂົ້າໄປລູກນີ້ ຍັງບໍ່ເຖິງໝູ່ເນາະ. ຄິວຍາດໄດ້ລູກນີ້ ໃຫ້ໄປທີ່ແຟງ ແຟງໄປທີ່ເສືອນ້ອຍ ຕັ້ງມາໃໝ່ ກຳມະການເປົ່າຈົບເວລາເຄິ່ງທຳອິດເນາະ. ຖືວ່າ WSG ເຮົາສາມາດນຳຮາງໂຈໄປຢູ່ທີ່ 2 ປະຕູຕໍ່ 0. ແຕ່ເຮົາກໍຍັງປະໝາດເຂົາເຈົ້າບໍ່ໄດ້ເນາະ ເພາະວ່າເບິ່ງການເຕະຂອງເຂົາເຈົ້າກໍຖືວ່າແຂງ. ເຈົ້າເນາະ ແຕ່ວ່າເຮົາກໍປະໝາດບໍ່ໄດ້ເນາະ ເພາະວ່າທີມເຂົາເຈົ້າກໍແຂງເຊັ່ນດຽວກັນເນາະ ພຽງແຕ່ເຂົາເຈົ້າຍັງຈົບສະກໍບໍ່ທັນໄດ້ຊື່ໆ. ສະນັ້ນ ເຮົາຈົບສະກໍໄດ້ແລ້ວ ເຮົາຕ້ອງເອົາອີກເນາະ ເພື່ອຄວາມຊົວໄວ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 830 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WSG ນາຄາ ຕົວແທນໜຶ່ງດຽວຈາກ ສປປ ລາວເນາະ ລຸ້ນອາຍຸບໍ່ເກີນ 11 ປີ ທີ່ຖືກເຊີນມາປ້ອງກັນແຊ້ມຢູ່ທີ່ປະເທດຈີນ ເມືອງປັກກິ່ງນັ້ນເອງເນາະ. ເຈົ້າເນາະ ຕອນນີ້ແມ່ນນ້ອງໆກຳລັງຟັງໂຄດວາງເກມຢູ່ເນາະ ຖືວ່າແກ້ເກມ ວ່າເຮົາຈະເອົາປະຕູຂຶ້ນອີກໄດ້ຈັ່ງໃດ. ເຈົ້າເນາະ ສຳລັບຜູ້ທີ່ນຳພາມາໃນລາຍການນີ້ ກໍແມ່ນທ່ານ ວຽງໄຊ ວິລະກຸນເນາະ ທີ່ເພິ່ນນຳພານ້ອງໆ ແລະ ທີມງານໂຄ້ດເຮົາເດີນທາງມາແຂ່ງຂັນຢູ່ທີ່ປະເທດຈີນນີ້ ກໍແມ່ນທ່ານປະທານວຽງໄຊ ພ້ອມດ້ວຍທ່ານສອນໃຈເນາະ ພ້ອມດ້ວຍໂຄ້ດອີກສີ່ຄົນເນາະ ທ່ານສອນວິໄລ ສີຫາວົງເນາະ ແລະ ທ່ານຕົ້ນຈັກກິດ ນາສົມສີ ແລະ ຂ້າພະເຈົ້າ ທ່ານສົມໄຊ ແກ້ວຫານາມ ແລະ ອີກຄົນໜຶ່ງກໍຄືທ່ານລີເນາະ ພ້ອມດ້ວຍ ສຸພັດຕາເຈົ້າ ແລະ ອີກຄົນໜຶ່ງເນາະ ແລະ ຄົນໜຶ່ງແມ່ນສຸທາສິນີ ເຈົ້າເນາະ ແລະ ກໍພ້ອມດ້ວຍນ້ອງໆ WAG ອາຍຸ 11 ປີແມ່ນ 11 ຄົນເນາະ ແລະ ອາຍຸ 9 ປີນັ້ນແມ່ນ 11 ຄົນເຊັ່ນດຽວກັນເນາະ. ຕອນນີ້ແມ່ນເກມກຳລັງຈະເລີ່ມ ເຄິ່ງເວລາທີສອງເນາະ. ໂດຍ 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 ໂດຍ. ໂດຍ ໂດຍ. ເຈົ້າ ການແຂ່ງຂັນໃນເຄິ່ງຫຼັງໄດ້ເລີ່ມຕົ້ນຂຶ້ນແລ້ວເນາະ. ໂດຍ. ເຈົ້າເນາະ ບານໄດ້ເລີ່ມມາແລ້ວ ບານຢູ່ທີ່ຮາງໂຈ ກັບຕັນທີມເບີ 8 ໂຍນເຂົ້າໄປລູກນີ້ ເປ້ຈັບບານໄດ້ ເປ້ລອງໂຍນຍາວຂຶ້ນມາທີ່ຄິວ ມາຢູ່ທີ່ຄິວ ຄິວໃຫ້ມາທີ່ຄິວຫ້າ ຕັ້ງຄືນໄປທີ່ຕາວັນ ຕາວັນໃຫ້ມາທີ່ແຟງ ໃຫ້ທີ່ຕາວັນ ຕາວັນໂຍນຂຶ້ນມາລູກນີ້ ໂອ້ ໝາຍເລກ 12 ໄດ້ຮັບອາການບາດເຈັບເນາະ ກໍຄືຄິວ ເປັນຕະຄິວເນາະ. ນ້ອງໆຂອງພວກເຮົາແມ່ນເພິ່ນມີອາການເຈັບຂາມາຕັ້ງແຕ່ມື້ເຊົ້າແລ້ວເນາະ. ຍ້ອນສະພາບອາກາດແດ່ ເພາະວ່າເຫັນເພິ່ນເວົ້າວ່າອາກາດໜາວຫຼາຍ ມັນມີທັງຝົນ ມີທັງອາກາດເຢັນ ເຮັດໃຫ້ຂາລາວປັ້ນຕັ້ງແຕ່ເຊົ້າແລ້ວເນາະ. ເຈັບພໍສົມຄວນເຈົ້າ ເບີ 12 ເນາະ. ໂອ້ ເມື່ອກີ້ນີ້ທ້າວອະນຸສັກກໍເກືອບເຮັດປະຕູໄປໄດ້ແລ້ວເນາະ. ໂອເຄບໍ່? ໄດ້ບໍ່? ເຮັດກໍເຈັບແຕ່ເຊົ້າແລ້ວເດ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ເປັນບານຟາວເນາະ ໄລຍະອັນຕະລາຍເນາະ ເພາະວ່າຢູ່ດ້ານຂ້າງເນາະ. ໝາຍເລກ 7 ເປັນຄົນທີ່ຈະເຕະຟຣີຄິກລູກນີ້ ເປີດເຂົ້າໄປ ຕາເວັນ ໂມ່ງອອກມາຢູ່ທີ່ເບີ 27 ຍິງເຂົ້າໄປລູກນີ້ ຕິດທີ່ເອກ ໂມ່ງອອກມາອີກເທື່ອໜຶ່ງ. ບານຍິງເຂົ້າໄປອີກ ໂອ້ ບານເຂົ້າມືຜູ້ຮັກສາປະຕູ ເປ້ເນາະ ເປ້ໂຍນຄືນມາໃຫ້ສາຍຟ້າ ຍັງບໍ່ທັນເຖິງເນາະ. ບານຢູ່ທີ່ຮາງໂຈ ໝາຍເລກ 5 ລາກໄປຕອນນີ້ ຖືກເຄຍອອກມາ ຄິວສະກັດມາໄດ້ຢູ່. ແຕ່ວ່າຮາງໂຈຍັງຄອງບານໄດ້ດີເນາະ ລອງຍິງໄກລູກນີ້ ຖືວ່າອອກຂ້າງໄປ ເປັນບານຕັ້ງເຕະຂອງ WAG. ຖືວ່າເຄິ່ງຫຼັງເຂົາເຈົ້າແກ້ເກມໄປໄດ້ດີເນາະ. ຖືວ່າເຄິ່ງຫຼັງນີ້ແມ່ນຮາງໂຈບຸກໜັກເນາະ. ບານຍັງບັງກັນຢູ່ທີ່ດ້ານຂ້າງເນາະ ຢູ່ແຈມຸມ. ກຳມະການເປົ່າໃຫ້ເປັນບານຕັ້ງເຕະຂອງ WAG. ບານຢູ່ທີ່ເສືອນ້ອຍ ເສືອນ້ອຍແທງໃຫ້ໄປທີ່ສາຍຟ້າ ຖືວ່າບານອອກຂ້າງໄປກ່ອນເນາະ. ບານຮາງໂຈ ໂຍນຂຶ້ນໄປຕົງນີ້ ບານຢູ່ທີ່ສາຍຟ້າຕອນນີ້ ໃຫ້ມາທີ່ເສືອນ້ອຍ ເສືອນ້ອຍໃຫ້ໄປທີ່ແຟງ ແຟງຈີ່ໃສ່ລູກນີ້ ແຟງໄປທີ່ອະນຸສັກ ດີດມາທີ່ແຟງອີກບາດໜຶ່ງ. ໂອ້ ຖືວ່າຖືກສະໄລອອກຂ້າງ ອອກຫຼັງໄປກ່ອນເນາະ. ຖືວ່າ WAG ໄດ້ລູກເຕະມຸມລູກນີ້ ມາເບິ່ງກັນວ່າ WAG ຈະສາມາດຍິງຂຶ້ນນຳອີກໄດ້ບໍ່ ໂດຍອະນຸສັກ ເປີດເຂົ້າໄປລູກນີ້ ຖືກເຄຍອອກມາເນາະ. ບານຢູ່ທີ່ຕາເວັນ ດີດໄປໃຫ້ສາຍຟ້າ ສາຍຟ້າຕົບໄປລູກນີ້ ຍັງທັນບໍ່? ເປັນລູກໂຍນຂອງ WAG. ບານເສືອນ້ອຍຕັ້ງມາໃຫ້ທີ່ເອກ ເອກໃຫ້ມາທີ່ຕາເວັນ ຕາເວັນໂຍນໄປທີ່ສາຍຟ້າ ຍັງບໍ່ທັນເຖິງເນາະ. ສາຍຟ້າຍັງບັງໄດ້ບໍ່? ຍັງບໍ່ໄດ້ ບານຢູ່ທີ່ເອກ ໃຫ້ໄປທີ່ເສືອນ້ອຍ. ໂອ້ ຖືວ່າບໍ່ທັນເນາະ ເປັນບານອອກ. ບານຮາງໂຈໂຍນ ໃຫ້ມາທີ່ເບີ 5 ໄລ່ມາທີ່ເບີ 7 412 ແຟງຕັດບານໄດ້ລູກນີ້ ຈີ້ໄປ ໃຫ້ໄປທີ່ຄິວ 5 ລູກນີ້ຈະຜ່ານໄດ້ບໍ່? ຄິວ 5 ພາດໄປລູກນີ້ ບານຢູ່ທີ່ແຟງ ໄລ່ໃຫ້ທີ່ອະນຸສັກ ຍິງໄປລູກນີ້ ໂອ້ ຖືວ່າຕິດເຊບເນາະ ເປັນບານຮັບປັດຂ້າມຄານໄປ. ສຳລັບ WSG ໄດ້ບານເຕະມຸມອີກເທື່ອໜຶ່ງເນາະ ໂດຍໝາຍເລກ 10 ເຊັ່ນເຄີຍເນາະ ກໍຄືນ້ອງອະນຸສັກ ວິລະກຸນເນາະ. ມາ ນ້ອງອະນຸສັກໂຍນເຂົ້າໄປລູກນີ້ ມາຢູ່ທີ່ແຟງ ບານທີ່ຄູ່ຕໍ່ສູ້ ໂອ້ ອັນຕະລາຍເນາະລູກນີ້ ຕາເວັນເຄຍອອກຂ້າງ ຖືວ່າຕາເວັນຍັງຊ່ອຍໄດ້ຢູ່. ບານຢູ່ທີ່ເບີ 27 ທັນບໍ່? ຍັງບໍ່ທັນເນາະ ຖືວ່າບານເປັນລູກຕັ້ງເຕະຂອງ WSG. ນັດນີ້ມັນຫຼາຍເນາະ. ເຈົ້າເນາະ ນັດນີ້ຖືວ່າສູສີກັນເນາະ. ເຫຼືອ 10. ໄດ້ ໄດ້. ຢ້ານແຕ່ມັນຕັດໄປກ່ອນ. ບານທີ່ແຟງຍາດໄດ້ລູກນີ້ ບານຢູ່ທີ່ສາຍຟ້າ ສາຍຟ້າຈິ້ມລູກນີ້ ໂອ້ ຍັງບໍ່ທັນເນາະ ຖືວ່ານັກຮັບຍັງຊ່ອຍໄດ້ຢູ່. ອະນຸສັກຫຼອກສວຍລູກນີ້ ອະນຸສັກ ອະນຸສັກດຶງໃນປີກບາດໜຶ່ງ ກຳມະການວ່າບໍ່ຟາວເນາະ ຖືວ່າກຳມະການວ່າເປັນລູກຕັ້ງເຕະຂອງຮາງໂຈເນາະ. ບານມາທີ່ໝາຍເລກ 7 ຂ້າມຟາກໄປທີ່ປີກຂວາລູກນີ້ ຂຶ້ນມາທີ່ເບີ 8 ໂຍນເຂົ້າມາ ຖືກຕາເວັນສະກັດອອກຂ້າງເນາະ ບານເປັນລູກໂຍນຂອງ ເຈົ້າເນາະ. ບານແຟງໄດ້ບໍ່? ຍັງບໍ່ໄດ້ເນາະ ບານຍັງຢູ່ທີ່ເບີ 3 ຢູ່. ຖືວ່າທີມເຮົາຫຼິ້ນຕັ້ງຮັບ ແລະ ສວນກັບເນາະ ເພາະວ່າເຮົາຈະບໍ່ສາມາດບີບເຂົາໄດ້ ເພາະວ່າເຂົາເຈົ້າກໍຕໍ່ບານເກັ່ງເຊັ່ນດຽວກັນເນາະ. ບານຮາງໂຈຫຼິ້ນ ໃຫ້ມາທີ່ເບີ 3 ເບີ 3 ໂຍນຂຶ້ນໄປລູກນີ້ ບານຢູ່ທີ່ລູກຊິນ ສະປີດເນາະ ບານຢູ່ທີ່ແຟງຍັງໄດ້ຢູ່ ແຟງໃຫ້ໄປທີ່ສາຍຟ້າ ສາຍຟ້າຕົບໄປລູກນີ້ ຖືກສະກັດອອກດ້ານຫຼັງໄປເນາະ ຖືວ່າບານເປັນລູກເຕະມຸມອີກຄັ້ງໜຶ່ງຂອງ WSG. ຫຼາຍ. ຖືວ່າແມັດນີ້ມ່ວນມັນເນາະ ເພາະວ່າທັງສອງຝ່າຍບຸກກັນໜັກ ແຕ່ວ່າທີມເຮົາ WSG ເຮົາສາມາດຍິງຂຶ້ນນຳໄປກ່ອນຢູ່ທີ່ 2 ປະຕູຕໍ່ 0. ບານອະນຸສັກ ໃນລູກເຕະມຸມລູກນີ້ ແລ່ນມາເປີດເຂົ້າມາລູກນີ້ ໂອ້ ຍັງບໍ່ຫວິດກອງຫຼັງເນາະ ຖືກກອງຫຼັງເຄຍອອກມາ. ບານຢູ່ທີ່ອະນຸສັກອີກເທື່ອໜຶ່ງ ອະນຸສັກຕັ້ງໃໝ່ມາທີ່ເປ້ເນາະ ເປ້ໃຫ້ໄປທີ່ເອກ ເອກມາທີ່ອະນຸສັກອີກເທື່ອໜຶ່ງ. ອະນຸສັກດຶງຫຼອກລູກນີ້ ຍັງບໍ່ຫວິດຄູ່ຕໍ່ສູ້. ບານຢູ່ທີ່ໝາຍເລກ 19 ຍັງໄປໄດ້ຢູ່. ບານຢູ່ທີ່ອະນຸສັກ ບານຢູ່ທີ່ແຟງ ເຄຍອອກຂ້າງໄປກ່ອນເນາະ. ບານຢູ່ທີ່ຮາງໂຈ ໂຍນເຂົ້າໄປຕົງນີ້ ຖືກເອກມຸງອອກມາ. ໂອ້ ກຳມະການວ່າເປັນບານຟາວເນາະ. ໜ້າບານແດ່ ບານເປັນລູກຟຣີຄິກ ໄລຍະອັນຕະລາຍເນາະ ເພາະວ່າມັນໃກ້ເນາະ. ມາລຸ້ນກັນວ່າ WJ ເຮົາຈະສາມາດປ້ອງກັນປະຕູໄດ້ບໍ່ລູກນີ້. ຍິງໄປລູກນີ້ ຕິດກຳແພງເນາະ. ບານຢູ່ທີ່ເອກ. ເກັ່ງ ເກັ່ງ ເກັ່ງ. ກຳມະການໃຫ້ເປັນລູກເຕະມຸມເນາະ. ຕອນນີ້ແມ່ນເວລາຈໍ່ເຂົ້າມາແລ້ວ. WJ ເຮົາຍັງນຳຢູ່ທີ່ 2 ປະຕູຕໍ່ 0. ມາເບິ່ງກັນວ່າຈະປ້ອງກັນລູກເຕະມຸມໄດ້ບໍ່. ໂຍນເຂົ້າມາລູກນີ້ ເປ້ສົ່ງອອກມາເນາະ ຖືວ່າຍັງຊ່ອຍໄດ້ຢູ່. ເບີ 27 ເປີດເຂົ້າໄປ ສາຍຟ້າມຸງອອກມາ. ບານຢູ່ທີ່ເບີ 27 ໃຫ້ໄປທີ່ເບີ 3. ເບີ 3 ປ່ຽນໄປຢູ່ທີ່ເບີ 7 ນັ້ນເອງ. ເບີ 7 ເປີດເຂົ້າມາ ໂອ້ໂຫ ບານຈັ່ງໃດເນາະ. ບານຢູ່ທີ່ໜ້າໂກນ ຖືກເຄຍອອກມາ. ບານຢູ່ທີ່ເສືອນ້ອຍ ທັນບໍ່? ສາຍຟ້າສະກັດອອກຂ້າງໄປກ່ອນເນາະ ຖືວ່າ ໂອ້ ນ້ອງອະນຸສັກເນາະ ໄດ້ຮັບອາການບາດເຈັບ. ບໍ່ຮູ້ວ່າຕອນນັ້ນໄປຖືກຫຍັງເນາະ. ຕ້ອງໄດ້ເບິ່ງອາການກ່ອນ. ນ້ອງເຈັບຫຼັງແຕ່ເຊົ້າ. ໜ້າຈະຈຸກເນາະ ອາດຈະຖືກຕຳກັນເນາະ ຈັງຫວະນັ້ນ. ຖືວ່າຕອນນີ້ເປັນບານໂຍນຂອງ ຮາງໂຈເນາະ. ໂອ້ ຖືວ່າບານອອກຫຼັງໄປເນາະ. ຂ້າພະເຈົ້າຈົນບໍ່ໄດ້ພາກເນາະ ເພາະວ່າລຸ້ນຢູ່. ບານຫຼິ້ນສັ້ນມາທີ່ຕາວັນ ຕາວັນສາດຍາວຂຶ້ນມາໃຫ້ສາຍຟ້າ ຍັງບໍ່ທັນເຖິງເນາະ. ບານຢູ່ທີ່ສາຍຟ້າລູກນີ້ ໃຫ້ໄປທີ່ເສືອນ້ອຍ ເສືອນ້ອຍຜ່ານມາໃຫ້ສາຍຟ້າອີກບານໜຶ່ງ ຍັງບໍ່ທັນເຖິງໝູ່ເນາະ. ຖືກໝາຍເລກ 17 ກະຊາກຂຶ້ນໄປລູກນີ້ ຈະຜ່ານກອງຫຼັງໄດ້ບໍ່? ຍັງບໍ່ຜ່ານເສືອນ້ອຍ ເສືອນ້ອຍເຄຍຂຶ້ນມາ. ບານຢູ່ທີ່ໝາຍເລກ 3 ໃຫ້ມາທີ່ໝາຍເລກ 5 ເຄຍສະໄລອອກຂ້າງໄປໄດ້ເນາະ ຖືວ່າຊ່ອຍການໂຕ້ກັບຂອງຮາງໂຈໄດ້ເນາະ. ນັດນີ້ເຮັດໃຫ້ຜູ້ຈັດລາຍການ Flying Cup ຢູ່ບໍ່ເປັນສຸກເລີຍເນາະ ເພິ່ນມານັ່ງເບິ່ງຂ້າງ. ເຈົ້າເນາະ ຖືວ່າຄົນເບິ່ງຫຼາຍເລີຍເນາະ. ຕິດຂອບສະໜາມເລີຍ. 哎，我们给大家发了福袋啊，大家点点左上角的福袋，有10个人可以中奖。 ເຮີ້ຍ ເຮີ້ຍ ເປົາ ບໍ່ຫຼິ້ນນະ ມາທາງໜ້າ ຍື່ນມາທາງໜ້າແລ້ວກໍຫຼິ້ນເລີຍ ເຂົ້າໃຈບໍ່? ບໍ່ຈຳເປັນນະ ຜູ້ເຈົ້າຊິຫຼິ້ນຢູ່ຫັ້ນເຫີ. ຂົ້າໃຈບໍ່ນີ້ແຟງ? ໜ້ອຍດຽວນ້ອງ. ຂໍໂທດຂໍອະໄພເຈົ້າ ຂ້າພະເຈົ້າກໍເຊັ່ນດຽວກັນເນາະ ຢາກໃຫ້ທີມຊະນະ. ບານໄປຢູ່ທີ່ເບີ 3. ບານທີ່ຢູ່ທີ່ໝາຍເລກ 7 ຍິງລູກນີ້ຕິດບລັອກ ຍິງອີກລູກໜຶ່ງຕິດບລັອກ. ແຟງເຄຍລູກນີ້ຍັງໄດ້ບໍ່? ຖືກຈີ້ມອອກ ເສືອນ້ອຍເຄຍລູກນີ້. ໂອ້ ຖືວ່າບານເປັນລູກຕັ້ງເຕະຂອງ WAG. ເຂົາເຈົ້າພະຍາຍາມບຸກຢ່າງດຽວເນາະຕອນນີ້. ຕອນນີ້ແມ່ນຮາງໂຈບຸກໜັກເນາະ ເພື່ອທີ່ຈະເອົາສະກໍຄືນ ແຕ່ວ່ານ້ອງໆກໍຍັງສູ້ເຕັມທີ່ເນາະ. ບານເອກໂຍນໃຫ້ໄປທີ່ເສືອນ້ອຍລູກນີ້ ຍັງບໍ່ທັນເນາະ ຖືວ່າບານອອກຂ້າງໄປກ່ອນ ເປັນບານລູກໂຍນຂອງຮາງໂຈ. ບານຢູ່ທີ່ໝາຍເລກ 27 ໝາຍເລກ 27 ໂຍນເຂົ້າໄປລູກນີ້ ເສືອນ້ອຍເຄຍອອກມາ ບານຢູ່ທີ່ສາຍຟ້າ ຍັງທັນບໍ່? ຍັງບໍ່ທັນເນາະ. ເສືອນ້ອຍເຄຍອອກຂ້າງໄປອີກ ເປັນບານໂຍນຂອງ ຖືວ່າເປັນບານຟາວເນາະ ເປະອອກມາສະກັດບານ ແຕ່ວ່າຖືກເຕະກ່ອນເນາະ. ບານໂຍນຂຶ້ນໄປທີ່ສາຍຟ້າ ທັນບໍ່ລູກນີ້? ສາຍຟ້າຍັງທັນເນາະ. ໂອ້ ຖືວ່າທັນ ແຕ່ວ່າຈັບບານບໍ່ຢູ່ເນາະ. ບານຮາງໂຈຫຼິ້ນສັ້ນ ໃຫ້ມາທີ່ເບີ 3. ໃຫ້ໄປທີ່ໝາຍເລກ 8 ຖືກສະກັດອອກດ້ານຂ້າງເນາະ ເປັນບານໂຍນຂອງຮາງໂຈອີກເທື່ອໜຶ່ງ. ໂອ້ ຖືວ່າຮາງໂຈນີ້ບຸກໜັກເນາະ ເພາະວ່າຢາກໄດ້ສະກໍຄືນເນາະ ແຕ່ວ່ານ້ອງໆ WAG ສາມາດຕ້ານໃຫ້ໄດ້ເນາະ ຊ່ວຍກັນຕ້ານໃຫ້ຢູ່ເນາະ. ບານຢູ່ທີ່ເປ້ ເປ້ສາດຍາວໃຫ້ໄປທີ່ສາຍຟ້າລູກນີ້ ເອົາບານລົງຫຼິ້ນໄດ້ຢູ່ ໃຫ້ມາທີ່ແຟງຍິງລູກນີ້. ໂອ້ ຖືວ່າຂ້າມຄານໄປເນາະ ແຟງວ່າຈະລອຍໄກເນາະ ແຕ່ວ່າຂ້າມຄານໄປ. ເວລາຈະເບິດແລ້ວເຈົ້າ. ຂ້າພະເຈົ້າຄິດວ່າຍັງເຫຼືອປະມານ 1 ນາທີ ຫຼື 2 ນາທີນີ້ແຫຼະ ເພາະວ່າກຳມະການໄດ້ເບິ່ງໂມງແລ້ວ. ບານຢູ່ທີ່ເປົາ ບານຢູ່ທີ່ໝາຍເລກ 7 ໝາຍເລກ 8 ຍິງລູກນີ້. ໂອ້ ຖືວ່າອອກຂ້າງໄປເນາະ. ບານເປັນລູກຕັ້ງເຕະຂອງ WAG ໂດຍເປ້. ເປ້ຍາວຂຶ້ນໄປ ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະ. WAG ເອົາຊະນະຮາງໂຈໄປຢູ່ທີ່ 2 ປະຕູຕໍ່ 0. ຖືວ່າເກມນີ້ເປັນເກມທີ່ສັກສີເນາະ ຖືວ່າມ່ວນມັນເຊັ່ນດຽວກັນເນາະ. ແຕ່ວ່າ WAG ເຮົາ ນ້ອງໆ WAG ສາມາດເຮັດສະກໍໄດ້ຢູ່ທີ່ 2 ປະຕູຕໍ່ 0 ແລະ ເກັບ 3 ແຕ້ມ ເກັບໄຊຊະນະໄດ້ເນາະ. ລວມການແຂ່ງຂັນທັງສາມນັດເນາະ ຕັ້ງແຕ່ມື້ເຊົ້ານີ້ ນັດທີໜຶ່ງ WAG ນາຄາຂອງພວກເຮົາເອົາຊະນະທີມຫຍັງເກາະ ມື້ເຊົ້ານີ້ ຂອງ Excellent FC ຂໍໂທດຂໍອະໄພ ຊະນະ Excellent FC ຈາກປະເທດຍີ່ປຸ່ນເນາະ ໄປ 6 ປະຕູຕໍ່ 0 ຫົກຫຼືຫ້າ ຢູ່ໃສ ຫ້າບໍ່ ບໍ່ໄດ້ເຮັດໄດ້. 下一场我们将直播ນັດມັນຢູ່ໃສ? ຢູ່ໃນໂທລະສັບເອື້ອຍ. ແມ່ນລະຢ້ານ ໄປພຸ້ນໄປ. 5-0 ໄປ. ຕ້ອງສະຫຼຸບ ເພາະວ່າເຮົາໄດ້ເຂົ້າໄປພໍ້ ໂອເຄ ບັດນີ້ຊິໃສ່ໄມແລ້ວບັດນີ້ ເພາະວ່າຊິໄດ້ສຳພາດ ໃສ່ໄມໜ້ອຍໜຶ່ງ ມາ ຢ່າ ບໍ່ເປັນຫຍັງ. ເຈົ້າເນາະ ຂອບໃຈທ່ານຜູ້ຊົມທຸກຄົນເນາະ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆ WAG ເຮົາໄດ້ສູ້ ແລ້ວກໍເກັບໄຊຊະນະເນາະ. ປຶບໜຶ່ງເດີ ປຶບໜຶ່ງເດີ ແປັບໜຶ່ງເດີ. ເກັ່ງຫຼາຍ ເກັ່ງຫຼາຍ. ມາ ເດີນມາ ເດີນມາ ເດີນມາກ່ອນ ເດີນມາກ່ອນ. ໂອເຄ ເອົາ ເລັວ ດຽວເຂົາເວົ້າກັນກໍໄດ້. ເປີດແລ້ວບໍ່? ເລັວ ເອົາ ຂອບໃຈກອງເຊຍ. ເອົາມາພີ້ວະ ໂອເຄ. ເຈົ້າເນາະ ສຳລັບເກມກໍໄດ້ຈົບລົງໄປເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ແມ່ນເຮົາຈະໄດ້ສຳພາດທ່ານປະທານ ວຽງໄຊ ວິລະກຸນເນາະ. ສະບາຍດີກອງເຊຍ ຊົມຜູ້ເບິ່ງທຸກຄົນ. ໂອ້ ເກມນີ້ມັນເກມສຳຄັນ ເຮົາຜ່ານເຂົ້າຮອບແປດທີມແລ້ວດຽວນີ້ນະ. ມີສຽງຢູ່ຫວາ? ໂອເຄ ເຮົາເຂົ້າຮອບແປດທີມແລ້ວ. ດັ່ງນັ້ນນະ ຮອບແປດທີມນີ້ ດຽວນີ້ເຮົາຕ້ອງໄປ ອີກສາມເກມນີ້ ເຮົາຕ້ອງຊະນະໃຫ້ມັນໝົດ ເພື່ອໃຫ້ມັນໄດ້ເຂົ້າເປັນອັນດັບໜຶ່ງ ອັນດັບສອງ. ໂອເຄ ເຂົາຊິຄັດເອົາສີ່ທີມ ອັນດັບໜຶ່ງ ອັນດັບສອງ ສາມ ສີ່. ດຽວນີ້ເຮົາມີອັນດັບສີ່ລະ ບໍ່ຕ້ອງເປັນຫ່ວງລະ ໄດ້ເຂົ້າລະ ຮອບແປດທີມນະ. ແລ້ວເຮົາຊິໄດ້ອັນດັບໜຶ່ງຂອງກຸ່ມ A ນີ້. ດັ່ງນັ້ນນີ້ ງານນີ້ແມ່ນບໍ່ທຳມະດາ ບໍ່ແມ່ນໝູ່ລະ. ເພາະວ່າຮາງໂຈນີ້ແມ່ນຄືທີມເຕັງໜຶ່ງ ທີມຊາດຂອງເມືອງຈີນ ກໍຄືທີມ Chinese Football Boy ທີ່ວ່າເຂົາເຈົ້າເຄີຍປະສົມກັນ ເຕະກັບເຮົາຫັ້ນແຫຼະ. ດັ່ງນັ້ນນີ້ ເກມນີ້ເປັນເກມສຳຄັນ ແຕ່ວ່າບໍ່ແມ່ນສາມເກມຕໍ່ໄປກໍເຈີຂອງແຂງເທົ່ານັ້ນ ເພາະວ່າມີແຕ່ທີໜຶ່ງ ທີສອງ ມາຢູ່ໃນສາຍເຮົານີ້. ດັ່ງນັ້ນ ຖ້າເຮົາໄດ້ອີກເກມໜຶ່ງ ກໍແປວ່າເຮົາມີ ດັ່ງນັ້ນເຮົາກໍມີໂອກາດທີ່ຈະໄປເຈີສາຍອ່ອນ ທີມອ່ອນ. ອັນນີ້ແມ່ນສຳຄັນ. ມື້ອື່ນມີເກມສຳຄັນອີກ. ທຸກເກມຕໍ່ໄປນີ້ແມ່ນສຳຄັນໝົດ ຢູ່ໃນເຈັດທີມຂອງພວກເຮົາ ກຸ່ມເຮົານີ້ນະ. ໂອເຄ ແຕ່ວ່າຮາງໂຈນີ້ແມ່ນອັນດັບໜຶ່ງ ແລ້ວກໍມີລະດັບທີມຊາດຂອງບ້ານເຂົາເຈົ້າເນາະ ເຂົາເຈົ້າຄັດທີມທີ່ວ່າມາດຕະຖານຂອງປະເທດຈີນດຽວນີ້ ຄືທີມອັນດັບໜຶ່ງ. ແຕ່ເຮົາເຕະມາ 2 ປີຜ່ານມາ ເຮົາກໍຊະນະເຂົາເຈົ້າທັງສອງເທື່ອແລ້ວ. ອັນນີ້ເປັນເທື່ອທີສາມ. งั้ນເຮົາກໍບໍ່ປະໝາດ. ພວກນີ້ແຫຼະຊິຕີກັບຄືນມາເຈີເຮົາອີກ ອາດຈະເປັນຮອບຊິງຊະນະເລີດ ຫຼືວ່າຮອບສີ່ທີມສຸດທ້າຍ ແມ່ນທີມນີ້ແຫຼະ. ໂອເຄ ໂອເຄ ຝາກສົ່ງກອງເຊຍ ຂອບໃຈໝົດທຸກຄົນເດີ. ເຈົ້າເນາະ ຂອບໃຈເນາະ ທ່ານປະທານ ວຽງໄຊ ວິລະກຸນເນາະ ທີ່ເພິ່ນໄດ້ກ່າວ. ອີກຢ່າງໜຶ່ງເນາະ ຂອບໃຈທ່ານເຈົ້າຄອງ ແລະ ທ່ານຮອງເຈົ້າຄອງ ທັງການນຳພາກລັດທຸກພາກສ່ວນເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ທາງດ້ານເອກະສານຕ່າງໆເນາະ ແລະ ຂອບໃຈທາງເດີ່ນລ້ານຊ້າງເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ນ້ອງໆໄດ້ຝຶກແອບເນາະ ແລ້ວກໍຂອບໃຈທາງດ້ານເສື້ອຜ້າໄມເວເນາະ ທີ່ເພິ່ນສະໜັບສະໜູນເສື້ອຜ້າງາມໆໃຫ້ພວກເຮົາໄດ້ມາແຂ່ງຂັນ. ຂອບໃຈແຟນບານທຸກທ່ານເນາະ ທີ່ເປັນແຮງໃຈແຮງເຊຍໃຫ້ນ້ອງໆ ໄດ້ເຮັດຈົນມາເຖິງຈຸດນີ້ເນາະ ຖືວ່າຜ່ານເຂົ້າຮອບແປດທີມໄປເປັນທີ່ຮຽບຮ້ອຍເນາະ. ມີແຂງແຮງ ມີທີມນ້ອງນ້ອຍຢູ່ເດ້ນີ້. ອີກເທື່ອໜຶ່ງເດີ ຝາກເຊຍໄອ້ລຸ້ນສືບທອດນີ້ເດີ. ຈັກໂມງເຂົາເຕະ 5 ໂມງປາຍບໍ? ແມ່ນ. ຕິດຕາມນີ້ເດີ ບາງທີເວລາອາດຈະເຄື່ອນ. ດຽວເຮົາຈະແຈ້ງໃນເພຈ. ເຮົາຊິແຈ້ງລົງເພຈໃຫ້ ເພາະວ່າລຸ້ນນ້ອຍເຮົາກໍເຂົ້າຮອບແລ້ວ ເຂົາຊະນະມາມື້ເຊົ້ານີ້ລະ ສອງເກມເອົາ ແມ່ນ. ຖ້າເຂົາຊະນະແລ້ວກໍຊິໄປມີໂອກາດເຂົ້າຮອບແປດທີມຄືກັນນີ້. ແມ່ນ. ໂອເຄ ດັ່ງນັ້ນຝາກເຊຍຝາກຊົມພວກໄອ້ລຸ້ນສືບທອດນີ້ໄດ໋ ລຸ້ນນ້ອຍໆເຮົານີ້ນະ. ໂອເຄ ອີກອັນໜຶ່ງເຮົາມີລຸ້ນ ດຽວນີ້ອັນບິວເກດ ຊັນໂມເນາະ ຍິງໄປ 10 ປະຕູແລ້ວ ແຕ່ວ່າມື້ນີ້ ເມື່ອກີ້ນີ້ບໍ່ໄດ້ຍິງປະຕູ ແຕ່ວ່າກໍອາຊິດລູກຄອນເນີກັນ ແຕ່ອາຊິດຫຼາຍກ່ອນເຕະເທື່ອນີ້ນະ ອາຊິດລາວປະມານ 12 ອາຊິດ ເຊຍດາວຊັນໂມອີກອັນໜຶ່ງ ເພື່ອຈະໃຫ້ລາວໄດ້ອີກ ເປັນທັງງານວັນຊາດປີກາຍກໍໄດ້ ປີນີ້ກໍມີໂອກາດ. ໂອເຄ ຫວັງວ່າຕິດຕາມຊົມພວກລຸ້ນຈິ້ວເຮົາ ລຸ້ນສືບທອດຕອນແລງນີ້ 5 ໂມງ ກໍຝາກເຊຍຝາກນັ້ນລູກຫຼານລຸ້ນສືບທອດເດີ. ຂໍຂອບໃຈ. ເຈົ້າເນາະ ຂອບໃຈທ່ານປະທານວຽງໄຊອີກເທື່ອໜຶ່ງເນາະ. ແລ້ວສິ່ງທີ່ຂາດບໍ່ໄດ້ກໍຄື ຂອບໃຈທາງໂຮງຮຽນກຽດຕິສັກເນາະ ທີ່ເພິ່ນອະນຸຍາດໃຫ້ນ້ອງໆຫຼານໆເນາະ ຫຼືວ່າລູກໆຫຼານໆເຮົາ ໄດ້ຂາດໂຮງຮຽນມາແຂ່ງຂັນຢູ່ທີ່ ສປ ຈີນ ນີ້ ແລະ ທຸກໆໂຮງຮຽນເນາະ ຫຼືວ່າຈະເປັນໂຮງຮຽນຕ່າງໆນັ້ນ ທີ່ອະນຸຍາດໃຫ້ນ້ອງໆ WG ເຮົາໄດ້ມາແຂ່ງຂັນຢູ່ທີ່ປະເທດຈີນນີ້ເນາະ. ຂອບໃຈຫຼາຍໆເຈົ້າ. ແລະ ສິ່ງໜຶ່ງທີ່ຂອບໃຈບໍ່ໄດ້ກໍຄື ຂອບໃຈ ສິ່ງໜຶ່ງທີ່ຂາດບໍ່ໄດ້ກໍຄື ຂອບໃຈທ່ານປະທານວຽງໄຊ ວິລະກຸນເນາະເຈົ້າ ທີ່ເພິ່ນທຸ່ມເທທຸກສິ່ງທຸກຢ່າງ ບໍ່ວ່າຈະເປັນເງິນຄຳກຳແກ້ວຂອງເພິ່ນ ທັງເຫື່ອທັງແຮງເນາະ ທຸ່ມເທເວລາເພື່ອພັດທະນາ ເພື່ອພານ້ອງໆກ້າວໄປສູ່ຈຸດສູງສຸດເນາະ ກໍຄືເພື່ອສ້າງສາພັດທະນານ້ອງໆໃຫ້ກ້າວໄປຕິດທີມຊາດເນາະ ໄປຮັບໃຊ້ຊາດນັ້ນເອງ. ສະນັ້ນ ຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນ. ຢ່າລືມວ່າເຮົາຈະມີເກມອີກເທື່ອໜຶ່ງເນາະ. ສະນັ້ນ ຂ້າພະເຈົ້າຈະແຈ້ງລົງເພຈເນາະ. ຕອນນີ້ຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນ. ຂໍກ່າວຄຳວ່າສະບາຍດີເຈົ້າ.